ສະມາຊິກຊາວໜຸ່ມທົ່ວເມືອງເຊໂປນ ເຊື່ອມຊຶມວັນສ້າງຕັ້ງຊາວໜຸ່ມປະຊາຊົນປະຕິວັດລາວຄົບຮອບ 62 ປີ. ຕອນເຊົ້າວັນທີ 30 ມີນາທີ່ຜ່ານມາ, ຄະນະການນຳຂັ້ນສູງຂອງເມືອງ ນຳໂດຍທ່ານ ວົງໄຊ ໄຊຍະຈັກ ຮອງເລຂາພັກເມືອງ, ຮອງເຈົ້າເມືອງເມືອງເຊໂປນ, ທ່ານນາງ ເພັດສະໝອນ ພີລະວັນ ກຳມະການພັກເມືອງ, ເລຂາຄະນະບໍລິຫານງານຊາວໜຸ່ມເມືອງ ພ້ອມຄະນະຮາກຖານໜ່ວຍ ແລະ ສະມາຊິກຊາວໜຸ່ມທົ່ວເມືອງ ເຂົ້າຄຳນັບອະນຸສານສະຖານປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ ເພື່ອສະແດງຄວາມກະຕັນຍູຮູ້ບຸນຄຸນ, ເພື່ອເປັນການສະແດງເຖິງຄວາມເຄົາລົບຮັກ, ກະຕັນຍູຮູ້ບຸນຄຸນເຖິງຄຸນງາມຄວາມດີ, ນ້ຳໃຈຕໍ່ສູ້ຢ່າງພິລະອາດຫານ ແລະ ບໍ່ຍອມຈຳນົນຂອງບັນພະບຸລຸດລາວ, ກໍຄືບັນດານັກຮົບປະຕິວັດທີ່ສະຫຼະຊີວິດເລືອດເນື້ອເພື່ອພາລະກິດປະຕິວັດ ແລະ ປົດປ່ອຍຊາດ, ເຊິ່ງພາຍໃຕ້ການຊີ້ນຳນຳພາອັນສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວ. ຂ່າວຍັງແຈ້ງຕື່ມອີກວ່າ ທີ່ສະໂມສອນຫ້ອງວ່າການປົກຄອງເມືອງເຊໂປນ ແຂວງສະຫວັນນະເຂດ, ທ່ານ ວົງໄຊ ໄຊຍະຈັກ ຮອງເລຂາພັກເມືອງ, ຮອງເຈົ້າເມືອງເມືອງເຊໂປນ ໄດ້ໃຫ້ກຽດຂຶ້ນປາຖະກະຖາ ເລົ່າຄືນມູນເຊື້ອປະຫວັດຄວາມເປັນມາຂອງວັນສ້າງຕັ້ງຊາວໜຸ່ມປະຊາຊົນປະຕິວັດລາວ ຕະຫຼອດໄລຍະ 62 ປີແຫ່ງການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ພາຍໃຕ້ການຊີ້ນຳນຳພາຂອງພັກປະຊາຊົນປະຕິວັດລາວ, ການເຕີບໃຫຍ່ຂະຫຍາຍຕົວຂອງອົງການຈັດຕັ້ງຊາວໜຸ່ມ ນັບແຕ່ປີ 1955 ເຖິງປັດຈຸບັນ. ນອກນັ້ນ, ທ່ານຍັງໄດ້ຍົກໃຫ້ເຫັນເຖິງມູນເຊື້ອການນຳພາຕໍ່ສູ້ກູ້ຊາດ, ກໍຄືມູນເຊື້ອການນຳພາສະມາຊິກຊາວໜຸ່ມໄວໜຸ່ມ ປະກອບສ່ວນເຂົ້າໃນການສ້າງສາພັດທະນາປະເທດຊາດຂອງການນຳຊາວໜຸ່ມສີ່ບຸກ ຄື ບຸກດ້ານແນວຄິດການເມືອງ, ບຸກດ້ານການຈັດຕັ້ງ, ບຸກດ້ານຝຶກຝົນຫຼໍ່ຫຼອມການສຶກສາຮ່ຳຮຽນ, ບຸກດ້ານການສ້າງວິຊາຊີບເຮັດວຽກເຮັດງານທຳ. ຈາກນັ້ນໃນພິທີກໍໄດ້ຜ່ານຂໍ້ຕົກລົງຂອງຄະນະປະຈຳຊາວໜຸ່ມແຂວງ ວ່າດ້ວຍມອບໃບຢັ້ງຢືນຮາກຖານໜ່ວຍຕົວແບບສີ່ບຸກ ໃຫ້ໜຶ່ງຮາກຖານຫ້າໜ່ວຍ ສະໄໝທີ 1, 2 ແລະ 3 ໂດຍແມ່ນທ່ານ ວົງໄຊ ໄຊຍະຈັກ ເປັນຜູ້ກ່າວມອບ, ຕາງໜ້າຮາກຖານໜ່ວຍຂຶ້ນຮັບ, ຊ້ອງໜ້າແຂກເຂົ້າຮ່ວມທັງໝົດເປັນສັກຂີພະຍານນຳດ້ວຍ ແລະ ໃນພິທີຍັງໄດ້ປະກາດການຈັດຕັ້ງ ທ່ານ ຈຳເລີນ ເປັນເລຂາໜ່ວຍຊາວໜຸ່ມ ທວທ ຊຸດໃໝ່, ທ່ານນາງ ອະນຸສອນ ແລະ ນາງ ມະນີຂັນ ເປັນຄະນະ ແລະ ເນື່ອງໃນໂອກາດວັນສ້າງຕັ້ງຊາວໜຸ່ມປະຊາຊົນປະຕິວັດລາວ 14 ເມສາທີ່ຈະມາເຖິງນີ້, ຫ້ອງການສະຫະພັນແມ່ຍິງເມືອງກໍໄດ້ມອບກະຕ່າຂອງຂວັນໃຫ້ຫ້ອງການຊາວໜຸ່ມເມືອງ, ໂດຍແມ່ນທ່ານນາງ ໄຂ່ແກ້ວ ວົງຫາຈັກ ຄະນະສະຫະພັນແມ່ຍິງເມືອງເປັນຜູ້ກ່າວມອບ, ທ່ານນາງ ເພັດສະໝອນ ພີລະວັນ ເລຂາຄະນະບໍລິຫານງານຊາວໜຸ່ມເມືອງເປັນຜູ້ຮັບ ແລະ ເນື່ອງໃນໂອກາດປະກາດການຈັດຕັ້ງໜ່ວຍຊາວໜຸ່ມ ທວທ ຊຸດໃໝ່, ຄະນະໜ່ວຍຊຸດໃໝ່ກໍໄດ້ມີຂອງຝາກຂອງຕ້ອນມອບໃຫ້ຊຸດເກົ່າ ໃນການຈັດຕັ້ງປະຕິບັດວຽກງານທີ່ມີຜົນສຳເລັດຫຼາຍດ້ານໃນໄລຍະຜ່ານມາ, ໂດຍສະເພາະແມ່ນໄດ້ຮັບໃບຢັ້ງຢືນໜ່ວຍຊາວໜຸ່ມຕົວແບບສີ່ບຸກສາມສະໄໝຕິດຕໍ່ກັນ.